ສະບາຍດີພີ່ນ້ອງ ສະບາຍດີ FC ທຸກທ່ານພີ່ນ້ອງ ສະບາຍດີຕອນສວາຍໆ ພີ່ນ້ອງເອີຍ. ພົບພໍ້ກັນຄືເກົ່າພີ່ນ້ອງ ຊ່ອງນ້ອງອາລິນ ຫວ່ານເຂົ້າຄືເກົ່າພີ່ນ້ອງ ມື້ນີ້ໄຖນາຫວ່ານເຂົ້າຄືເກົ່າ ວ່າຊິໃຫ້ແລ້ວມື້ນີ້ ຢ້ານບໍ່ແລ້ວຢູ່ພີ່ນ້ອງເອີຍ. ຍາດລົດໄຖສອງຄັນເນາະພີ່ນ້ອງ ໄດ້ຢືມລົດໄຖເພິ່ນມາຕື່ມອີກພີ່ນ້ອງເອີຍ. ກະຊັ້ນປານນີ້ຍັງບໍ່ຮອດອີກຊ້ຳພີ່ນ້ອງ ຍັງໄຖຍັງຂາດຢູ່. ອັນນີ້ຄັນໜຶ່ງໄຖຄັນໜຶ່ງຂາດ ມັນກະເລີຍໄວແດ່ໜ້ອຍໜຶ່ງພີ່ນ້ອງ. ພິທີຫວ່ານເຂົ້າ ຫວ່ານປຸຍຮອງພື້ນໄປນຳເນາະພີ່ນ້ອງ. ຮ້ອນອີ່ຫຼີຫຼໍ ບໍ່ມີແດດ ຕັ້ງແຕ່ເອົ້າຮ້ອນ. ຝົນຊິຕົກບໍ່ມື້ແລງ? ຝົນຕົກກໍໄປລັດປາແລ້ວນີ້ເນາະ. ເພິ່ນໃຊ້ປຸຍມົງກຸດເນາະພີ່ນ້ອງເນາະ. ປຸຍຫຍັງຄືເປື່ອຍໄວ ເທອອກມາແລ້ວເປື່ອຍໂລດ. ໂທ້ ຮ້ອນ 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 ແດດໝົກເຕົາເຂົາເອີ້ນວ່າ ເຂົາເອີ້ນວ່າແດດໝົກເຕົາພີ່ນ້ອງ. ຫວ່ານເຂົ້າພີ່ນ້ອງ. ວິທີຫວ່ານເຂົ້າທາງຝັ່ງລາວພີ່ນ້ອງເອີຍ. ເອົາຫວ່ານປຸຍຮອງພື້ນ ແລ້ວກະຫວ່ານເຂົ້າໃສ່ ແລ້ວກະໄຖກົບ ບາດນີ້ຈັ່ງໄດ້ມາຄາດເນາະ. ເບິດມື້ລະສອງສອບ ຫວ່ານເຂົ້າ ວ່າ ມື້ລະສອງສອບໄດ້ບໍ່? ມື້ລະສອງສອບ ມື້ນີ້ນະ ສາມສອບແຫຼະ. ວານນີ້ເດ້ ວານນີ້ສອງ ມື້ນີ້ສາມແຫຼະ. ຮະ? ສອງໄຮ່ນະສອບໜຶ່ງ. ຍັງຈັກໄຮ່ບາດນີ້? ຫວ່າງກົກດູ ກົກກຸ້ງນະ. ຮະ? ສຸດພຸ້ນເລີຍ. ໄຮ່ລະສອບ. ຈ້ຳສາມມື້ ມື້ລະໄຮ່. ຢູ່ເບິ່ງມັນໄຫຼໄປ ໜ້າດິນພຽງ ທີ່ຫວ່ານມັນຫຍັງ ມັນໄຖ ໄຖແລ້ວມາຄາດ ຄາດຈັ່ງຫວ່ານ ຫວ່ານໄຖກົບອີກ ຮະ ສີ່ເທື່ອ. ອັນໃດ? ເຈ້ຍຫວ່ານສີ່ເທື່ອຫວາ? ສີ່ເທື່ອ. ໄຖ ໄຖແລ້ວເນາະ ໄຖນີ້ ໄຖ ຄາດ ຄາດຫວ່ານເຂົ້າບາດ ໄຖໃໝ່ອີກ ໄຖອີກ ໄຖອີກ ຄາດອີກ. ຄືເຮັດແນວນັ້ນ ໂອ້ ມັນຈະເຫັນເມັດເຂົ້າຄັກເນາະ ຈັ່ງເຫັນເມັດເຂົ້າ ມັນກະຖີ່ບໍ່? ມັນກະງາມ ມັນກະກາໄດ້ ມັນພຽງເດ້ ມັນກາໄດ້ ມັນພຽງເນາະ. ຢາຍຕະກຸດ ວ່າ ຖືວ່າໄຖ ຫວ່ານລະໄຖແມ່ນບໍ່? ເອີ ຫວ່ານແລ້ວ ບໍ່ໄຖກ່ອນໄດ໋ ໄຖລະຄາດນີ້ຫວ່າ ໄຖລະຄາດ ໄຖລະຄາດຈັ່ງຫວ່ານເຂົ້າ ໄຖກົບເຂົ້າອີກບາດນີ້ ໄຖອີກ ໄຖອີກ ຄາດອີກບາດນີ້ ພຽງບໍ່ບາດ? ຮະ? ພຽງບໍ່? ພຽງ ກໍບໍ່ພຽງ ບາດເຂົ້າເຂົາສະເໝີ. ເອີ ເຂົາຫວ່ານເຂົ້າມັນສະເໝີ ມັນບໍ່ກຸບບັບນີ້ ມັນໄຫຼອອກ ເອີ ອັນນີ້ເຂົາຄາດ ມັນກໍບໍ່ໄປນຳອັນນັ້ນບໍ່ຊະ? ຮະ? ມັນໄປນຳຂີ້ດິນບໍ່ຊະ? ໄປນຳໄຖກົບຂອງໃໝ່ ເອົາແລ້ວ ອັນຫວ່ານລະ ຄາດລະໄຖກົບອີກ ເອີ ຄາດໄຖກົບອີກ ມັນໄປໃສ ຢູ່ເກົ່າມັນເລີຍບາດນີ້ ແມ່ນບໍ່ໄປແລ້ວ ມັນຢູ່ກ່ອນໄຖ ນີ້ ຄາດແລ້ວກໍມາຫວ່ານ ຫວ່ານ ໄຖກົບ ຮ້ອນອົບເອົ້າເລີຍພີ່ນ້ອງ. ຊິເມືອເອົາລູກຊາຍກ່ອນພີ່ນ້ອງເອີຍ. ລູກຊາຍເຮົາກໍນອນຕື່ນ ຊິເອົາອອກມາບັນນາກາດໃຫ້ແຫຼະພີ່ນ້ອງ ເພາະວ່າມາຫວ່ານເຂົ້າຕອນມາລູກຊາຍເພິ່ນຍັງນອນຢູ່ເນາະ. ບັດນີ້ລູກຊາຍຕື່ນກໍເມືອເອົາລູກຊາຍກ່ອນພີ່ນ້ອງ. ເອົາ ຮ້ອນໆ ໝອງງົວຢູ່. ມື້ນີ້ບໍ່ແລ້ວກໍຍັງໜ້ອຍໜຶ່ງເນາະພີ່ນ້ອງ ຄິດວ່າ. ເມື່ອວານນີ້ກໍໄດ້ບໍ່ຫຼາຍ ຫວ່ານເຂົ້ານີ້ເບິດ 10 ປາຍ ແລ້ວເກັບພໍໂຕນນະພີ່ນ້ອງ. ອັນນີ້ທີ່ຫວ່ານກ່ອນມັນກຳລັງແຕກພີ່ນ້ອງ ມັນກຳລັງແຕກອອກ ຕົວທີ່ຫວ່ານກ່ອນ ຫຍ້າກໍຫຼາຍໆ ເຂົ້າກໍແຕກ ຫຍ້າກໍແຕກ ແຕກພ້ອມກັນເລີຍພີ່ນ້ອງ. ໂອ້ ຫຼຽວເຫັນເລີຍຫຍ້ານະພີ່ນ້ອງເອີຍ ຫຍ້າກັບເຂົ້ານີ້ແມ່ນອັນດຽວກັນໂລດ ໃບອັນດຽວກັນເລີຍພີ່ນ້ອງ. ຕົວນີ້ເພິ່ນບໍ່ຢາກອອກປານໃດເນາະ. ເພິ່ນບໍ່ຢາກອອກປານໃດ ແຕ່ໄຮ່ລຸ່ມນະ ຫຍ້າກັບເຂົ້ານະ ອັນດຽວກັນເລີຍ. ອອກຫ່າງໆ ຫຍ້າກັບເຂົ້າກໍແຕກອອກພ້ອມກັນເລີຍ. ມັນນີ້ກໍເຮົາຊິເມືອເອົາລູກຊາຍກ່ອນພີ່ນ້ອງ. ພົບພໍ້ກັນຄລິບໜ້າພີ່ນ້ອງ ບາຍບາຍ.